ະນາຊ້າງ. ສະບາຍດີທຸກທ່ານທີ່ຮັກແພງ. ວິດີໂອນີ້ນຳເອົາບັນຍາກາດກິດຈະກຳສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນສິ່ງແວດລ້ອມໂລກ ຈັດຂຶ້ນຢູ່ນ້ຳພຸ ຖະໜົນເສດຖາທິລາດ ບໍລິເວນບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໂດຍແມ່ນກະຊວງກະສິກຳ ແລະ ປ່າໄມ້ເປັນຜູ້ຈັດເນາະ. ມີຫຼາຍກິດຈະກຳຄົບງັນ ມີການສະແດງສິລະປະດົນຕີແບບສາກົນ ແບບພື້ນເມືອງ ກະມີການແຂ່ງຂັນສິລະປະວັດທະນະທຳຕ່າງໆເນາະ ລວມທັງການແຂ່ງຂັນເປົ່າແຄນ. ສຳລັບວິດີໂອຕອນນີ້ກະແມ່ນການສະແດງສິລະປະກ່ຽວກັບການອະນຸລັກຮັກສາປ່າໄມ້ວ່າຊະ ເຊິ່ງເປັນການສະແດງອີງວັນນະກຳຂອງຊາດລາວ. ວິດີໂອຕອນນີ້ຖ່າຍຕອນຄ່ຳຂອງວັນທີ 31 ພຶດສະພາ 2026 ເນາະ ເປັນການສະແດງສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ພາຍໃຕ້ຫົວຂໍ້ ແລ່ນເພື່ອປ່າໄມ້ຂອງພວກເຮົາ ແລະ ອາກາດທີ່ສົດໃສ ເພື່ອສະແດງເຫັນເຖິງຄວາມເອົາໃຈໃສ່ໃນການອະນຸລັກຮັກສາປ່າໄມ້ເນາະ ການຫວງແຫນປ່າໄມ້ ແລະ ກໍພ້ອມທີ່ຈະເສີມຂະຫຍາຍ ຫຼືວ່າປູກປ່າໃຫ້ຫຼາຍກວ່າເກົ່າເນາະ ໃຫ້ເນື້ອທີ່ປ່າໃນປະເທດເຮົາໄດ້ປົກຄຸມເປັນຈຳນວນຫຼາຍ ຄືກັນກັບສະໄໝສະຕະວັດທີ່ຜ່ານມາວ່າຊະ. ຄວາມໝາຍຂອງປະເທດລາວເຮົານີ້ອຸດົມສົມບູນເນາະ. ອັນນີ້ແມ່ນການສະແດງແຄນສາມເຕົ້າ. ແຄນສາມເຕົ້ານີ້ກະຜະລິດໂດຍທີມຂອງອາຈານ ໂອບີ ສັນຕິສຸກເນາະ ໝໍແຄນລະດັບຊາດວ່າຊະ ທັງເປັນສິລະປິນຄົນໜຶ່ງໃນວົງການ ເຈົ້າ ເພງບ້ານນາລາວເນາະ ຫຼາຍປີຜ່ານມາ ການນຳຂັ້ນສູງ ຮ້ອງເພງເນາະ ແລ້ວກະພໍ່ແມ່ພີ່ນ້ອງທັງໝົດ ເປົ່າແຄນເນາະ ເພິ່ນປະກວດເປົ່າແຄນກະໄດ້ທີໜຶ່ງເດ້ ທ່ານ ໂອບີ ສັນຕິສຸກ ໂອບີ ສັນຕິສຸກ ເພິ່ນສ້າງແຄນສາມເຕົ້າມາ ສະແດງ ເຈດຕະນາລົມໃນຄວາມພາກພູມໃຈ ຊຶ່ງໄດ້ສ້າງແຄນສາມເຕົ້າ ແລ້ວກະສ້າງທອງດີ ແລະ ສ້າງຈັນສີອຸດົມສຸກ ແລະ ສ້າງຂຶ້ນ ຂະນ້ອຍ ສຳລັບແຄນນີ້ແມ່ນໄດ້ໃຊ້ເວລາດົນກວ່າຈະເກີດຂຶ້ນທີ່ແຄນສາມເຕົ້າ ແລະ ໃຊ້ເວລາສ້າງນີ້ແມ່ນຫຼາຍປີສົມຄວນຢູ່ທີ່ການຈັດຕຽມເວລາສ້າງ ແລະ ວັນນີ້ຂະນ້ອຍສ້າງໃນວັນທີ 3 ເດືອນ 3 ແລ້ວກະແຄນສາມເຕົ້າ ແລ້ວກະເອົາຊ້າງສາມຊ້າງທີ່ມາສ້າງຂຶ້ນເນາະ ແລ້ວກະຂະນ້ອຍຊິຂໍມອບແຄນນີ້ເປັນມໍລະດົກ ແລ້ວກະມອບໃຫ້ເປັນຂອງຂວັນຂອງປະເທດຂອງພວກເຮົາ ຊິມອບໃຫ້ ແລ້ວກະທັງຕໍ່ໜ້າຂອງທ່ານນາຍົກເນາະ ແລ້ວກະທັງການນຳທັງໝົດທີ່ນັ່ງຊົມໃນງານອັນສຳຄັນໃນວັນນີ້ ແລ້ວກະເຮົາຕ້ອງໄດ້ປະກອບຈົດລິຂະສິດ ຫຼືວ່າອັນໃດທີ່ໃຫ້ເປັນຂໍ້ມູນໄວ້ສຳລັບສຳຄັນຂອງພວກເຮົາ. ພວກຂ້າພະເຈົ້າຂໍຂອບໃຈຫຼາຍໆເນາະ. ເວທີນີ້ກະມີນາຍົກລັດຖະມົນຕີເນາະ ທ່ານ ສອນໄຊ ສີພັນດອນ ແລະ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ເຂົ້າມາຮ່ວມຢູ່ໃນງານເນາະ ມອບສົ່ງກິດຈະກຳຕ່າງໆ ຕໍ່ມາກະກິດຈະກຳການສະແດງສິລະປະການຟ້ອນ ອີງວັນນະກຳລາວເນາະ ກ່ຽວກັບການອະນຸລັກຮັກສາປ່າໄມ້ ສວຍງາມ ອັນນີ້ກະເປັນວັດທະນະທຳການຟ້ອນແບບລາວວ່າຊັ້ນເນາະ ມີການປຽບທຽບ ຫຼືວ່າປະສົມປະສານເອົາເນື້ອໃນຈິດໃຈທີ່ຢາກໂຄສະນາກ່ຽວກັບການອະນຸລັກຮັກສາປ່າໄມ້ຫັ້ນເນາະ ໃຫ້ມີສີສັນງົດງາມ ແລະ ດຶງດູດໃຈຫັ້ນ ກະໄດ້ເຊື່ອມເນື້ອໃນການອະນຸລັກຮັກສາປ່າໄມ້ນີ້ ເຂົ້າກັບວັນນະກຳພື້ນບ້ານລາວເນາະ ເຊິ່ງເປັນວັນນະກຳທີ່ມີຄຸນຄ່າ. ໃນອະດີດຜ່ານມາກໍເປັນວັນນະກຳຊັ້ນຍອດ ຈົນເທົ່າປັດຈຸບັນນີ້ແຫຼະ ວ່າຊັ້ນຊະ. ວັນນະກຳສັງສິນໄຊບໍ່ ລັກພະລາມເນາະ ຈະເປັນວັນນະກຳທີ່ດັດແປງຈາກວັນນະກຳອິນເດຍ ນຳມາສະແດງ ເຊິ່ງເນື້ອຫາຂອງບົດຟ້ອນບົດນີ້ກໍສະແດງໃຫ້ເຫັນວ່າ ຜູ້ທີ່ທຳລາຍປ່າໄມ້ແມ່ນພວກທີ່ໂຫດຮ້າຍ ປຽບທຽບຄືຍັກກຸມພັນ ຫຼືວ່າຍັກໃຫຍ່ທີ່ຈູດທຳລາຍປ່າໄມ້ ວ່າຊະ ຈູດເຜົາປ່າໄມ້ ເຮັດໃຫ້ສິ່ງທີ່ມີຊີວິດໃນປ່າ ສັດສາວາສິ່ງຕົ້ນໄມ້ທັງຫຼາຍຕາຍໝົດ ຄືເຫັນໃນພາບຈໍທີ່ເພິ່ນສາຍອອກມາເນາະ ໄຟໄໝ້ປ່າເບິດ ເມືອງຂອງຍັກກຸມພັນເນາະ ທີ່ເປົ່າໄຟໃສ່ປ່າໄໝ້ເບິດ. ໃນວັນນະກຳເລື່ອງສັງສິນໄຊເນາະ ຍັກກຸມພັນໂຫດຮ້າຍຫຼາຍ ແລ້ວກະມີພວກນັກຕໍ່ຕ້ານ ຕໍ່ສູ້ເພື່ອອິດສະຫຼະພາບຂອງປ່າໄມ້ ກໍຄືສັດປ່າຕ່າງໆເນາະ ມີລີງ ກວາງ ແລະ ສັດອື່ນໆເນາະ ເຊິ່ງຕົວແທນຂອງລີງກໍຄືຫະນຸມານ ທີ່ຂັນອາສາຕໍ່ສູ້ກັບຍັກກຸມພັນ ເພື່ອບໍ່ໃຫ້ຍັກກຸມພັນທຳລາຍປ່າໄມ້ ຫຼືວ່າທີ່ຢູ່ອາໄສຂອງຊີວະນານາພັນຕ່າງໆເນາະ. ສຸດທ້າຍກໍຍັງສູ້ຍັກກຸມພັນບໍ່ໄດ້ຢູ່ ວ່າຊະ ກໍຕ້ອງເບິ່ງຕອນຕໍ່ໄປເນາະ ອາດຈະແມ່ນສັງສິນໄຊເປັນຜູ້ເອົາຊະນະຍັກກຸມພັນໄດ້ ຈຶ່ງເຮັດໃຫ້ປ່າໄມ້ມີຄວາມສະຫງົບສຸກ ເພາະວ່າໄດ້ຂ້າຍັກກຸມພັນຕາຍແລ້ວ ບໍ່ມີໃຜຈູດປ່າ ສຸດທ້າຍເນາະ ຝ່າຍສິນທຳຊະນະອະທຳໄປແລ້ວ ທຸກສິ່ງຢ່າງກໍມີແຕ່ຄວາມສະຫງົບສຸກ ວ່າຊະ. ອັນນີ້ກໍຍັງຢູ່ໃນຂັ້ນຕອນຂອງຫະນຸມານທີ່ຕ້ອງສູ້ຍັກກຸມພັນເນາະ ຜົນສະຫຼຸບກໍຄືວ່າຫະນຸມານຍັງສູ້ຍັກກຸມພັນບໍ່ໄດ້ ເບິ່ງຕອນຕໍ່ໄປ.